ຢາຂ້າຫຍ້າແບບຊີວະພາບ. ວັດຖຸດິບເຮົາກໍຊິມີເກືອໜຶ່ງຖົງ ແລ້ວກໍແຟັບເນາະ ຍີ່ຫໍ້ໃດກໍໄດ້ ແລ້ວກໍມີນ້ຳມັນເຄື່ອງ. ການທຳເຮົາກໍເອົາມາຖອກໃສ່ຢູ່ນີ້ ຖອກໃສ່ໃນນີ້ເນາະ ຖອກໃສ່ໃນບັ້ງຊີດນີ້ ເຮົາຈະໃສ່ເກືອເຄິ່ງຖົງເນາະ ຕົວບັ້ງຊີດໜຶ່ງບັ້ງ 18 ລິດ ແລ້ວກໍຈະໃສ່ນ້ຳມັນເຄື່ອງ ນ້ຳມັນເຄື່ອງນີ້ເຮົາຈະໃສ່ຢູ່ປະມານ 1 ລິດ ນ້ຳມັນເຄື່ອງ 1 ລິດ ເກືອເຄິ່ງຖົງເນາະ ແລ້ວກໍແຟັບໜຶ່ງກຳມືເນາະ ຫຼືວ່າເອົາກຳທີ່ເຮົາມັກ ຢາກໃສ່ຫຼາຍກໍໄດ້ເນາະ ໃສ່ສອງກຳມືກໍໄດ້. ນີ້ປະສົມແລ້ວເນາະ ປະສົມແລ້ວມັນກໍຈະເປັນສີດຳໆເນາະ. ພາຍຫຼັງເຮົາປະສົມແລ້ວ ເຮົາກໍນຳໄປສີດເລີຍເນາະ. ໃນການນຳໄປສີດ ເຮົາຈະສີດຕອນແດດຍັງແຮງເນາະ ສີດໃນຊ່ວງ 12 ໂມງຫາ 2 ໂມງຕອນທ່ຽງ ເຮັດໃຫ້ຫຍ້າຕາຍໄດ້ດີເນາະ. ຫຍ້າຈະຕາຍຢູ່ປະມານໜຶ່ງອາທິດກໍເລີ່ມເຫັນຜົນເນາະ ຫຼືວ່າສອງມື້ກໍເລີ່ມເຫັນຜົນແລ້ວ ແຕ່ຍັງບໍ່ຕາຍໝົດເນາະ. ໜຶ່ງອາທິດ ຫຼືວ່າເຈັດມື້ນີ້ກໍຈະເຫັນຜົນໄດ້ໄວ. ໃນການສີດ ເຮົາຈະສີດຢູ່ໃນສວນໜ້າບ້ານ ສວນໄມ້ໃຫ້ໝາກຫຍັງໄດ້ທັງໝົດເນາະ. ແຕ່ວ່າເນາະ ເຮົາຈະສີດຢູ່ໜ້າບ້ານນີ້ຈະເຮັດໃຫ້ ມື້ທີໜຶ່ງ ທີສອງ ຈະເຮັດໃຫ້ມີກິ່ນນ້ຳມັນເຄື່ອງເນາະ ແຕ່ມື້ທີສາມກໍກິ່ນກໍຈະຫາຍໄປແລ້ວ. ສ່ວນວ່າສີດໃນສວນພືດຜັກກໍໄດ້ເນາະ ແຕ່ວ່າສີດຢູ່ໃນຊ່ວງທີ່ເຮົາເກັບຜັກອອກໝົດແລ້ວເນາະ ຫຼືສີດຢູ່ໃນສວນໝາກເຜັດໝາກເຂືອ ເຮົາຈະສີດຢູ່ກ້ອງຕົ້ນເນາະ ຈະບໍ່ໃຫ້ຖືກໃບເນາະ ບໍ່ໃຫ້ຖືກໃບຖືກໝາກ. ຖ້າຖືກກໍຊິມີກິ່ນ ນ້ຳມັນເຄື່ອງ ເຮົາບໍ່ສາມາດຈະບໍລິໂພກໄດ້.